ຳລັບບົດຝຶກຫັດຂໍ້ທີ 3 ສາວຄູກໍໄດ້ນຳພາພວກຫຼານແກ້ໄປແລ້ວ. ບັດນີ້ເຮົາມາເຂົ້າສູ່ຂໍ້ທີ 4 ກັນເລີຍເນາະ. ຂໍ້ທີ 4 ເພິ່ນເວົ້າວ່າ ໂຮງງານແຫ່ງໜຶ່ງຕ້ອງການສົ່ງສິນຄ້າ 1656 ໂຕນ ໄປໃຫ້ຜູ້ຈຳໜ່າຍ ໂດຍຂົນຖ້ຽວລະ 12 ໂຕນ. ຖາມວ່າຈະຕ້ອງໄດ້ຂົນຈັກຖ້ຽວ? ເວລາໂຮງງານແຫ່ງໜຶ່ງຕ້ອງການຂົນສິນຄ້າ 1656 ໂຕນ, ແຕ່ວ່າລາວແບ່ງຂົນຖ້ຽວລະ 12 ໂຕນ, ລາວຕ້ອງຈະໄດ້ຂົນຈັກຖ້ຽວ? ຄຳວ່າແບ່ງ ຫຼືວ່າປັນແມ່ນເປັນເລກຫຍັງພວກຫຼານ? ແມ່ນລະເນາະ, ຕ້ອງເປັນເລກຫານ. ຖ້າເຮົາຮູ້ແລ້ວວ່າເປັນເລກຫານ, ເຮົາກໍມາເບິ່ງວິທີການຄິດໄລ່ກັນເລີຍເນາະ. ວິທີການຄິດໄລ່ ກ່ອນອື່ນເຮົາຕ້ອງຂຽນເພິ່ນໃຫ້ສາກ່ອນ. ໜຶ່ງ ແມ່ນເພິ່ນໃຫ້ຫຍັງມາແດ່? ເພິ່ນໃຫ້ໂຮງງານແຫ່ງໜຶ່ງຕ້ອງການສິນຄ້າຢູ່ 1656 ໂຕນ ແມ່ນບໍ່? ສອງ ຂົນຖ້ຽວລະ 12 ໂຕນ. ສາມ ຖາມວ່າຈະຕ້ອງໄດ້ຂົນຈັກຖ້ຽວ? ຈາກນັ້ນເຮົາກໍມາແທນຄ່າ, ເຮົາຮູ້ແລ້ວວ່າມັນເປັນເຄື່ອງໝາຍຫານ ແມ່ນບໍ່? ສະນັ້ນເຮົາກໍເອົາ 1656 ຫານໃຫ້ 12 ຈະເທົ່າກັບ 138 ຖ້ຽວ. ໃຫ້ພວກຫຼານລອງໄປຫານເບິ່ງເດີວ່າມັນຊິອອກ 138 ຖ້ຽວບໍ່. ສາວຄູຫານອອກມາອອກຢູ່ 138 ຖ້ຽວເນາະ. ຫຼັງຈາກນັ້ນເຮົາກໍມາຕອບ ໂຮງງານແມ່ນໄດ້ຂົນສິນຄ້າຢູ່ 138 ຖ້ຽວ. ອັນນີ້ແມ່ນຄຳຕອບຂອງຂໍ້ທີ 4 ເນາະ. ສຳລັບມື້ນີ້ແມ່ນເຮົາຈະໄດ້ຮຽນຢູ່ໃຈຄວາມ ແລະ ບົດຝຶກຫັດເນາະ. ບົດຝຶກຫັດຈະມີຢູ່ສີ່ຂໍ້. ຖ້າວ່າພວກຫຼານບໍ່ເຂົ້າໃຈຂໍ້ໃດ ຫຼືວ່າບໍ່ເຂົ້າໃຈຕົວໃດ ແມ່ນໃຫ້ພວກຫຼານໂທມາຖາມຄູເລີຍເດີ. ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້ເນາະ. ສຸດທ້າຍນີ້ຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆເນາະ. ແລ້ວກະຢູ່ບ້ານໃຫ້ຊ່ວຍວຽກພໍ່ແມ່, ຢ່າໄປຫຼິ້ນໄປທ່ຽວຫຼາຍເນາະ. ສຳລັບຄລິບນີ້ກໍເບິດພຽງເທົ່ານີ້ເນາະ. ຂໍຈົບ, ຂໍຂອບໃຈ.